ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີຈ້າ. ປ້າ ໃສ່ນ້ຳຫຼາຍອີ່ຫຼີລູກຂ້ອຍ. ຕອນເຊົ້າພີ່ນ້ອງ ຕົ້ມໝີ່ເດີເບິ່ງເດີ. ໃສ່ໄວ້ໝົດ. ເອົ້າ ນ້ຳຫຼາຍເດ້ຫາລູກ ນ້ຳຫຼາຍ. ມາ ເຮົາຊິຕົ້ມໃຫ້ມັນ ເຮັດຢາກໃຫ້ກິນແລ້ວ ໂອນຈັ່ງຊິໄປສົ່ງນ້ອງບອກນ້ອງບອນມາແລ້ວ ໂອນຈັ່ງຊິມ້ຽນເດີເບິ່ງເດີ ສິ່ງເຊິ່ງຈັ່ງຊິເສັດ. ຮະ? ວ່າໄຂ່ດາວ ບັດເຈົ້າໃສ່ນ້ຳຊີອິ້ວ. ໄປກິນໂຮງຮຽນມື້ນີ້ ໄຂ່ດາວພີ່ນ້ອງ ຢາກກິນໄຂ່ດາວ ໄຂ່ຈຽວບໍ່ເອົາ ໄຂ່ດາວກິນແຊບເພິ່ນວ່າ. ໂອນກໍຊິເອົາຜ້າຫອກຜ້າຫົ່ມນີ້ແຫຼະອອກໄປຕາກພີ່ນ້ອງເອີຍ ຊັກມື້ວານນີ້ຮອດບໍ່ແຫ້ງຊ້ຳ. ພີ່ນ້ອງ ໂອນກໍຊິມາທອດໄຂ່ດາວໃຫ້ລູກ. ຕອນເຊົ້ານ້ອງບອນກໍກິນຕົ້ມໝີ່ ຕົ້ມມາມ່າ ພີ່ນ້ອງເອີຍ. ປ່ຽນແນວກິນເນາະເພິ່ນເນາະ. ສອງຫໍ່ແລ້ວພີ່ນ້ອງເອີຍ ກິນນີ້ ໝົດບໍ່ລູກ? ໝົດ ໝົດ. ກິນ ເຖົ້າໂຕຍັງບໍ່ໄດ້ຕື່ນ. ກິນແລ້ວມັນຕື່ນຄ່ອຍແນ່ມັນ. ກິນລູກ ກິນ. ໃສ່ແຈ່ວ ນ້ຳມັນມັນຫັ້ນນະ ບໍ່ໃສ່ກໍໄດ້ ໃສ່ແຈ່ວມັນຫັ້ນ ຄັນຊິໃສ່. ໄຂ່ກໍເພິ່ນມັກແບບສຸກໆ ໄຂ່ແດງນີ້ກະສຸກໆໄປເລີຍ. ຄົນກໍຊິທອດໄຂ່ຈຽວໃຫ້ອອໂຕ້ ແລ້ວກໍຊິອຸ່ນໝົກໄຂ່ປາ ປ້ອນເພິ່ນມື້ວານນີ້ເຫຼືອໜ້ອຍໜຶ່ງ ພີ່ນ້ອງ ຊິອຸ່ນໄວ້ໃຫ້ເພິ່ນເລີຍ. ທອດໄຂ່ຈຽວຕໍ່ເດີພີ່ນ້ອງເດີ ທອດໃຫ້ນ້ອງອັນນີ້. ກິນລູກ ໄຂ່ຂຶ້ນ ໄຂ່ຂຶ້ນ ແລ້ວໝີ່ກໍໄດ້. ອັນນີ້ໄປກິນໂຮງຮຽນນະພີ່ນ້ອງເດີ ໄຂ່ດາວ ໄຂ່ດາວໃສ່ອັນນະ ແມັກກີ້ພີ່ນ້ອງເອີຍ. ແລ້ວລະທອດໄຂ່ອອໂຕ້ພີ່ນ້ອງເອີຍ ມີແຕ່ຖ້າເພິ່ນຕື່ນ. ນ້ອງອັນບອນກິນແລ້ວ ຊິໄປສົ່ງນ້ອງບອນກ່ອນພີ່ນ້ອງເອີຍ. ອອໂຕ້ກໍຊິອັດປະຕູຫ້ອງນ້ຳຫ້ອງໃນຄືເກົ່າ ຄັນເພິ່ນຍັງບໍ່ຕື່ນ ຄັນເພິ່ນຕື່ນແລ້ວກໍເອົາໄປນຳເລີຍ. ປົກກະຕິນະ ຄັນລາວນອນອັນແຕ່ຫົວແລງແຫຼະ ລາວຊິນອນເລີຍພີ່ນ້ອງ. ຄັນລຸກມາແຫຼະ ເອົານົມໃຫ້ກິນແລ້ວກະກິນນົມແລ້ວກະແມ່ນນອນຕໍ່. ມື້ຄືນນີ້ພັດ ຈະວ່າແນວໃດ ເອົານົມໃຫ້ກິນກໍບໍ່ກິນມື້ຄືນ. ລຸກມາຈົນ 2 ໂມງພີ່ນ້ອງ ອອໂຕ້ລາວນອນມື້ຄືນນີ້ຫະ. ນ້ອງບອນກະນອນ ໂອນກໍເລີຍລຸກມານັ່ງນຳລູກ ລຸກມາຫຼິ້ນນຳອັນ ນຳລູກມື້ຄືນນີ້. ລາວກໍຫຼິ້ນຫັ້ນຫຼິ້ນນີ້ ໂອນກໍບໍ່ໄຫວ ຢາກນອນແຮງ ກໍໄປນອນ ໄປນອນກໍແບບນອນບໍ່ໄດ້ຫຼັບຫັ້ນນະ. ເພິ່ນເຫັນແມ່ໄປນອນ ເພິ່ນກໍໄປນອນນຳ ແລ້ວກໍຫາເຕົ້ານົມແຫຼະ ຍື່ນເຕົ້ານົມໃຫ້ໂອນ ໃຫ້ໂອນຊົງນົມໃຫ້ ແລ້ວກໍກິນນົມໄປກິນນົມມາ ແລ້ວກໍຫຼັບຈົນ 2 ໂມງ ອອໂຕ້ກະຕີ 2 ບໍ່ພີ່ນ້ອງ ຕີ 2 ກວ່າ ເພິ່ນນອນມື້ຄືນນີ້. ກະດາດທິດຊູເດ້ລູກ ຢູ່ໃນຫະ ມັນບອກຫະ ຕິອັນເອົາມາໃຊ້ກະດາດທິດຊູຫະ. ກະດາດທິດຊູມາແລ້ວກໍເຊັດ ຊື້ມາ ໂອນວ່າຊິຊື້ອີກ ມາໄວ້ອີກອັນໜຶ່ງພີ່ນ້ອງ ແບບວ່າສະກົວໄວ້ຫັ້ນນະ. ກິນລູກ. ມື້ຄືນນີ້ຝັນເຫັນນາງຕຸ້ຍ ມື້ຄືນນີ້ຝັນເຫັນນາງຕຸ້ຍ ອັນວ່ານາງຕຸ້ຍຫາມາໃນເຮືອນນີ້ແຫຼະ ແລ້ວໂອນນະຕຳໝາກຫຸ່ງພີ່ນ້ອງເອີຍ ຕຳໝາກຫຸ່ງແລ້ວໂອນລະຕຳ ແລ້ວໂອນລະເອົາໄປອັນໃສ່ຕູ້ເຢັນໄວ້ວ່າ ແລ້ວອັນ ບາດແລ້ວຈຶ່ງຊິອອກມາກິນວ່າ ເຂົ້າໄປຫາອອໂຕ້ວ່າ ອອກມາແລ້ວວ່ານາງຕຸ້ຍໃຫ້ກິນຕຳໝາກຫຸ່ງວ່າ ກິນຕຳບັກຫຸ່ງແລ້ວແຫຼະ ພໍດີເພິ່ນເອົາຈານຕຳບັກຫຸ່ງເຂົ້າໄປໄວ້ໃນຕູ້ເຢັນຄືນລະ ອົນກໍເລີຍເຫັນ ອົນກໍເລີຍວ່າ ຕຸ້ຍ ແຊບບໍ່ຕຳບັກຫຸ່ງກູຕຳວ່າ ອົນລະວ່າແນວນີ້ ເອີ ແຊບ ເພິ່ນວ່າ ຝັນເຫັນນາງຕຸ້ຍວ່າ ນາງຕຸ້ຍມາໃນເຮືອນນີ້ພີ່ນ້ອງເອີຍ. ເບິ່ງພີ່ນ້ອງ ຫຼັງຈາກທີ່ໄປສົ່ງນ້ອງບອນມາແລ້ວເນາະພີ່ນ້ອງ ເບິ່ງແດດ ແດດແຮງເລີຍເດ້ ມື້ວານນີ້ກໍແດດແຮງແນວນີ້ແຫຼະພີ່ນ້ອງ ແລ້ວຊັກຜ້າມັນພັດບໍ່ແຫ້ງມື້ວານນີ້ ມື້ນີ້ແຫ້ງແລ້ວ ມື້ນີ້ຕາກສອງມື້ເລີຍແຫ້ງ. ເບິ່ງທ້ອງຟ້າພີ່ນ້ອງເອີຍ ແຈ້ງແບບບໍ່ມີເມກຈັກກ້ອນເລີຍເດີພີ່ນ້ອງເດີ ພຸ້ນ ສີຟ້າ ແບບບໍ່ມີຂີ້ເມກເລີຍນະ. ຫຼັງຈາກໄປສົ່ງແລ້ວກະ ເພິ່ນກໍຍັງບໍ່ໄດ້ຕື່ນເດີພີ່ນ້ອງເດີ ອໍໂຕ້ ຍັງບໍ່ຕື່ນ ຍັງນອນຫຼັບຢູ່ພີ່ນ້ອງເອີຍ. ໄປສົ່ງອ້າຍມາແລ້ວກະ ດຽວອົນກໍຊິຖ່າຍ ກ່ອນຊິໄປເຮັດວຽກເນາະພີ່ນ້ອງ ວຽກອົນກໍຍັງຫຼາຍຢູ່ ແຕ່ວ່າກໍຊິຖ່າຍຄລິບ ເອົາຄລິບນີ້ລົງ ແລ້ວກໍຊິເຮັດວຽກເຮືອນວຽກຊານຫັ້ນແຫຼະເນາະພີ່ນ້ອງເນາະ. ລ້າງຖ້ວຍລ້າງບ່ວງຄືເກົ່າ ປັດກວາດຄືເກົ່າຫັ້ນແຫຼະພີ່ນ້ອງເອີຍ ມ້ຽນສິ່ງເຊັດສິ່ງ ແລ້ວກະປັດກວາດເຮືອນຄືເກົ່າ ຖູເຮືອນຖູຊານ ພວມອໍໂຕ້ນອນ ແຕ່ວ່າກະຊິມາຖ່າຍໃຫ້ FC ເບິ່ງກ່ອນວ່າ ເຮົານັ້ນໄດ້ປູກອີ່ຫຍັງແດ່ ມີຫຍັງແດ່ເນາະ ໃນຄົວເຮືອນເຮົານີ້ນະ ຕົ້ນໄມ້ກິນໝາກມີຫຍັງແດ່ ທີ່ເຮົາປູກ. ດຽວມາເບິ່ງພີ່ນ້ອງ ໜ້າບ້ານກະປະມານນີ້ແຫຼະພີ່ນ້ອງ ໜ້າບ້ານກະປູກດອກໄມ້ ອັນນີ້ຫວ່ານກັນຜີປອບພີ່ນ້ອງ ກົກໝາກເຜັດພີ່ນ້ອງ. ໜ້າຝົນນີ້ມັນກະຊິປະມານນີ້ເດີພີ່ນ້ອງເດີ ມັນບໍ່ງາມ ປູກມັນບໍ່ງາມ. ອັນດຽວນີ້ອົນຊິຫຼົກກົກອັນນີ້ອອກພີ່ນ້ອງ ມັນຕາຍແລ້ວ ກົກບົວລະພາ. ເອົາເຂົ້າມາເບິ່ງທາງໜ້າເດີພີ່ນ້ອງເດີ ທາງໜ້າ ອັນນີ້ກະຈັກຊິເປັນອັນກົກໝາກຫຍັງພີ່ນ້ອງວະ ກົກໝາກແຕງບໍ່ພີ່ນ້ອງນີ້ເດ ເພາະວ່າອົນເຫັນອັນກົກມັນນີ້ນະ ເກີດຢູ່ແຕ່ນອກບ່ອນອັນ ທາງອັນໄປໜອງສະຫາພີ່ນ້ອງ ກໍເລີຍຂຸດມາປູກພີ່ນ້ອງນີ້ ກໍເລີຍມາຄິດວ່າມັນຊິບໍ່ເປັນແລ້ວ ມັນຊິຕາຍແລ້ວ ສົງໄສໝາກແຕງນີ້ພີ່ນ້ອງ ກຳລັງເປັນໝາກ ນີ້ ກຳລັງເປັນໝາກເນາະນີ້ເດ ກໍເລີຍເອົາມາປູກພີ່ນ້ອງ. ທຳອິດຫັ້ນບ່າວເຕ້ລົງກົກໝາກມ່ວງພີ່ນ້ອງເອີຍ ລົງແລ້ວມັນຕາຍ ມັນຕາຍແລ້ວກໍເລີຍອັນເອົາໂຕນີ້ເຂົ້າມາສຽບຄືນ. ກົກໝາກເຜັດ ເຫັນບໍ່ພີ່ນ້ອງເອີຍ ນີ້ໝາກເຜັດ ມັນກະສູ້ຕາຍຂະໜາດ ເບິ່ງດູນີ້ ພຸ້ນແຫຼະ ຍາມອັນຝົນເຊົາຕົກເຊົາຫຍັງພຸ້ນແຫຼະພີ່ນ້ອງເອີຍ ຈຶ່ງປູກ. ກົກໝາກຫຸ່ງກະປູກຢູ່ພີ່ນ້ອງເອີຍ ອັນນີ້ສົງໄສບໍ່ງົວກະແບ້ກິນ. ກົກກ້ວຍນີ້ກະປູກແຕ່ດົນລະ ກ້ວຍຫອມ ກ້ວຍຫອມ ອັນໝາກກ້ວຍໄຂ່ ແຕ່ວ່າກະມີອັນ ອ້າວ ໂບ່ງ ໂບ່ງກ້ວຍ ເບິ່ງໃບຈົນບໍ່ມີແລ້ວກະຍັງ ພີ່ນ້ອງ ພຸ້ນ ໂຕໜອນນີ້ກິນໝົດລະ ບໍ່ໄດ້ໃຫຍ່ຈັກເທື່ອພີ່ນ້ອງເອີຍ. ມີເບ້ຍອອກມາອີກໄດ໋ນີ້ ເບ້ຍລູກມັນ ມັນເປັນນຳດິນບໍ່ ຫຼືວ່າແນວໃດພີ່ນ້ອງ ທັງທີ່ດິນນີ້ກະຖົມໃໝ່ໄດ໋ ດິນນີ້ເນາະ ແບບປູກຫຍັງກະຄືວ່າເປັນໝອກ ມັນລອງຈອງຈ່ອຍ. ອັນນີ້ກະຄືຕົ້ນອັນນັ້ນພີ່ນ້ອງ ຕົ້ນຫຍັງວະ ຕົ້ນມອນພີ່ນ້ອງ ກົກມອນ ໝາກມັນ ຕົ້ນໝາກມອນ ກົກໝາກມອນ ອັນນີ້ ແລ້ວກະມີກົກໝາກຍົມປູກພີ່ນ້ອງ ຫັ້ນເດ ປູກຕັ້ງແຕ່ເຮັດເຮືອນພຸ້ນແຫຼະພີ່ນ້ອງ ກົກໝາກຍົມກົກນີ້ ຫຼືວ່າຍັງບໍ່ທັນໄດ້ເຮັດເຮືອນ ກະບໍ່ໃຫຍ່ຈັກເທື່ອ ເບິ່ງດູ ມັນເປັນນຳດິນ. ແຕ່ວ່າຕົ້ນອັນນີ້ຫາກະເອົາມາປູກຫວ່າງເດືອນປາຍນີ້ແຫຼະ ຕົ້ນສະໂນພີ່ນ້ອງ ແຕກຍອດງາມເລີຍເດ້ ເອົາມາແຕ່ເຮືອນເອື້ອຍນົກພີ່ນ້ອງເອີຍ ຕົ້ນສະໂນ ເອົາໄວ້ເກັບກິນດອກກິນໝາກ ກິນຍອດມັນພີ່ນ້ອງເອີຍ ກິນໄດ້ໝົດເອື້ອຍນົກວ່າ. ແລ້ວກໍມີຕົ້ນ ມັງກອນພີ່ນ້ອງ. ແຕ່ກ່ອນລະປູກໄວ້ໃນຂ້າງຮົ້ວແບບນັ້ນພີ່ນ້ອງເອີຍ ແລະເພິ່ນເຮັດຮົ້ວເນາະ ເຮັດຮົ້ວແລ້ວມັນທັບ ມັນຕາຍໝົດບາດນີ້ ຕາຍແລ້ວເຫັນອັນນີ້ມັນຍັງຂຽວໆຢູ່ ກໍເລີຍມາປູກ ເພິ່ນວ່າມັນຊິຕິດບໍ່ ຫຼືມັນຊິຕາຍ ສຸດທ້າຍມັນກໍຕິດເດີພີ່ນ້ອງເດີ ນີ້ຕົ້ນມັງກອນເນາະ. ເບິ່ງພີ່ນ້ອງ ກົກໝາກມ່ວງກົກນີ້ນະ ງົວກັດຈົນວ່າເຫາະພີ້ລະ ວ່າຊິຕາຍແຫຼະ ຍັງປົ່ງຍອດແຕກຍອດຂຶ້ນມາອີກນີ້ເດ້ ກົກໝາກມ່ວງກົກນີ້. ກົກໝາກມ່ວງກົກນີ້ຕາຍພີ່ນ້ອງນີ້ ເບິ່ງໝາກເຜັດນີ້ ປູກຫຼາຍກົກຢູ່ພີ່ນ້ອງເອີຍ ມັນຫາກເປັນແບບນີ້ຫັ້ນນະ ງົວບໍ່ກິນກໍເປັນແບບນີ້ ມາລອງຕອງຈອຍແບບນີ້ຫັ້ນນະ. ອັນນີ້ກໍກົກໝາກມີ້ກຳລັງໃຫຍ່ ກຳລັງຊັດ. ມັນກະໝາກບວບນີ້ກະປູກພີ່ນ້ອງເອີຍ ເອົາໃນມັນມາຫວ່ານມາສຽບໃຫ້ມັນຂຶ້ນຕາມຮົ້ວ ພໍໄດ້ເກັບກິນວ່າ. ແລ້ວມັນກະຖາມວ່າຫຼາຍບໍ່? ຫຼາຍພີ່ນ້ອງ ແຕ່ມັນກະເປັນສ່ຳນີ້. ອັນນີ້ອໍໂຕ້ຕື່ນລະ ປົ່ງຍອດໄປແລ້ວ ມີແຕ່ວ່າບັດເຮັດກິນແລ້ວ ອ້ວນກະຊິເກັບເນາະພີ່ນ້ອງເນາະ ເພາະວ່າມັນຊິລາມໄປອັນພື້ນທີ່ເພິ່ນເດີພີ່ນ້ອງເດີ. ບໍ່ຊັ້ນກໍເອົາເຄືອມັນອວຍມາພີ້ໃຫ້ມັນລາມຕາມນີ້. ອັນນີ້ຈັກກົກຫຍັງເນາະພີ່ນ້ອງເນາະນີ້ ອັນໝູ່ບໍ່ເຕ້ພີ່ນ້ອງ ເພິ່ນນັ້ນຊື້ເຂົາຮ້ອງຫຍັງ ມະຂາມຫຍັງພີ່ນ້ອງ ມະຂາມ ເຂົາເອີ້ນມະຂາມຫຍັງນາ ມະຂາມອັນທີ່ມັນເປັນຂໍ້ເປັນຂໍ້ນະພີ່ນ້ອງ ອ້ວນກໍບໍ່ຮູ້ ແລະ ກໍຍັງອັນສົງໄສຢູ່ວ່າມັນ ຫຼືວ່າມັນເປັນກົກມະຂາມອັນນັ້ນບໍ່ ກົກມະຂາມທີ່ມັນເປັນຂໍ້ຫະ ເຂົາຮ້ອງມະຂາມແປບໍ່ ມະຂາມເປບໍ່ ມະຂາມຫຍັງ ເພາະວ່າໝູ່ອັນເພິ່ນເອົາໃນມັນຫາມາເນາະພີ່ນ້ອງເນາະ ມາແລ້ວບັດນີ້ແຫຼະ ຫາບໍ່ເຫັນ ເພິ່ນໄວ້ໃນອັນຊັ້ນອັນນີ້ ຫາບໍ່ເຫັນເລີຍ ຢ້ານອັນຖິ້ມບໍ່ ຫຼືວ່າໃນມັນເຫ່ຍ ແລ້ວມັນເກີດເອງອັນນີ້ ຫຼືວ່າມັນແມ່ນກົກອີ່ຫຍັງອັນນີ້. ສົງໄສຢູ່ພີ່ນ້ອງນີ້ ເຂົາຮ້ອງມະຂາມຫຍັງ ອ້ວນກໍຄິດບໍ່ອອກແມ່ພີ່ນ້ອງ. ອັນນີ້ກໍໃບເຕີຍເດີພີ່ນ້ອງເດີ ນີ້ກຳລັງແຕກກໍງາມໆ ພີ່ນ້ອງ ໃບເຕີຍ ແລ້ວກໍປູກອັນນັ້ນນຳພີ່ນ້ອງ ອີ່ຫຍັງກໍ ຜັກນາງເລີດ ອັນປູກແລ້ວພັດຄືວ່າເປັນ ລາມມາຮອດພີ້ແຫຼະ ເພິ່ນແລ້ວພັດວ່າຝົນຕົກ ນ້ຳມັນຊຶມ ມັນອັນນັ້ນຫຼາຍແລ້ວຕາຍ ຍັງແຕ່ເຕີຍ. ແລ້ວກໍກົກໝາກອັນນາວນີ້ ບ່າວເຕ້ເອົາມາປູກນີ້ ບໍ່ຮູ້ວ່າຊິຕິດຫຼືບໍ່ຕິດພີ່ນ້ອງນີ້ ນີ້ກົກໝາກນາວ ມີກ້ວຍ ກົກກ້ວຍນີ້ແຫຼະພີ່ນ້ອງ ນີ້ອອກປີແລ້ວ ເຫັນບໍ່ ປີກໍນ້ອຍໆນະພີ່ນ້ອງເອີຍ ໝາກກໍຄືຊິນ້ອຍ ເບິ່ງຄັກເລີຍ. ກ້ວຍແບບມັນບໍ່ໃຫຍ່ຫັ້ນນະພີ່ນ້ອງເອີຍ ມັນແບບ ຄືອ້ວນເວົ້າຫັ້ນແຫຼະ ເປັນໝໍລອງຈອງຈອຍເນາະພີ່ນ້ອງເນາະ. ກົກກ້ວຍກໍລຳກໍສ່ຳນີ້ພີ່ນ້ອງ ອອກປີແລ້ວ ໂຕນັ້ນຍັງໂຕນີ້ ເບິ່ງພີ່ນ້ອງ ນ້ຳມັນຊຶມ ເຫັນບໍ່ ໜ້າຝົນ ນ້ຳມັນຊຶມເປັນອັນນັ້ນ ໜອງເປັນຫຍັງເລີຍ ທາງຫຼັງບ້ານນີ້ ບອນເຂົາກຳລັງງາມພີ່ນ້ອງ ຄິດວ່າຊິຕາຍແລ້ວກໍຄືນມາ. ອັນນັ້ນເປັນໝາກກ້ວຍງາວເດີພີ່ນ້ອງເດີ ກ້ວຍງາວອັນພໍ່ປູ່ເສົາແກ້ວ ອັນນ່າ ແມ່ຊີເພິ່ນເອົາໃຫ້ບ່າວເຕ້ເອົາມາປູກເນາະພີ່ນ້ອງເນາະ. ທີ່ມັນເປັນເຄືອຕອນນັ້ນ ເຮົາບໍ່ໄດ້ກິນ ງົວກິນຈົນໝົດເຄືອເລີຍພີ່ນ້ອງເອີຍ. ໄປທາງໜ້າ ອ້ວນກໍຊິຍ່າງໄປບໍ່ໄດ້ ມີແຕ່ອ້ວນຊິເວັ້ນໄປທາງພຸ້ນເດີພີ່ນ້ອງເດີ. ອັນນັ້ນກໍເປັນກົກໝາກກູດພີ່ນ້ອງ ເຫັນບໍ່? ເຮົາມາເບິ່ງຟາມກົບຂອງບ່າວເຕ້ພີ່ນ້ອງ ກໍບໍ່ໄດ້ມີຫຍັງເດີພີ່ນ້ອງເດີ. ບໍ່ໄດ້ມີຫຍັງ ກົກໝາກມີ້ພີ່ນ້ອງ ແລ້ວກໍກົກໝາກລິນຈີ່. ນີ້ ບ່າວເຕ້ເພິ່ນເອົາມາແຕ່ບໍລິສັດ ບ່ອນເພິ່ນເຮັດວຽກພຸ້ນແຫຼະ ເອົາມາລົງໃນຫັ້ນ ໝາກລິນຈີ່. ບໍ່ມີຫຍັງດອກ. ພໍໄດ້ເກັບໃສ່ພີ່ນ້ອງເບິ່ງ ມັນຫ່າງໆແບບນີ້ ຄືອ້ວນເກັບມາໃສ່ຕົ້ມໃສ່ຫຍັງເດີພີ່ນ້ອງເດີ ມັນກໍເລີຍເປັນກາງຢ່າງແນວນີ້ເນາະ. ໂອ້ ເບິ່ງນ້ຳເຮົາພີ່ນ້ອງ ແລ້ວກໍມີທາງຊົນໆ ຜູ້ກະປູກຂີ້ມິນ ນີ້ກໍກໍໜໍ່ໄມ້ເດີພີ່ນ້ອງ. ເບິ່ງຕົ້ນມະກູດອ້ວນນີ້ຕົ້ນໜຶ່ງເດີ ອ້ວນຊິນັບໃຫ້ເບິ່ງພີ່ນ້ອງ. ນີ້ກໍຕົ້ນໜຶ່ງພີ່ນ້ອງ ທີ່ມັນເປັນແນວນີ້ນະ ມັນມີອັນໜອນມາກິນເດີພີ່ນ້ອງເດີ. ນີ້ ນອນ ພີ່ນ້ອງເນາະ. ນີ້ ມັນແຕກຫຍ້າແຕກກໍ ໂຕນີ້ກໍ ອົນກໍເກັບຢູ່ພີ່ນ້ອງເອີຍ ເກັບໃຫ້ມັນແຕກໃຫ້ມັນຫຍັງຫັ້ນແຫຼະ. ຕົ້ນມະກູດ ແລ້ວກໍຫົວສີໄຄ ຫົວສີໄຄເຮົາປູກ ບໍ່ໄດ້ຊື້ ອັນຫົວສີໄຄນີ້ພີ່ນ້ອງເອີຍ. ເລື່ອງຕົ້ນມະຂຽບຕົ້ນນີ້ ເພິ່ນປູກນີ້ຈັກຊິລອດບໍ່ລອດພີ່ນ້ອງ ແຕ່ວ່າກໍຍັງຂຽວຢູ່ ຍັງມີຊີວິດຢູ່ເດ້ພີ່ນ້ອງ ແຕ່ບໍ່ມີໃບ ຄືຊິບໍ່ລອດດອກແບບນີ້. ຍ່າງມາພີ່ນ້ອງ ບໍ່ມາລູກ ບໍ່ມາ ຢູ່ຫັ້ນແຫຼະ ດຽວແມ່ອອກໄປ. ລູກກໍນຳມາໃນນີ້ແຫຼະ ກໍໄດ້ຕື່ນ. ເບິ່ງ ຕົ້ນມະກູດຂ້ອຍຕົ້ນນີ້ ເຫຼືອງຂະໜາດພີ່ນ້ອງ. ເບິ່ງກໍໜໍ່ໄມ້ກໍນີ້ ສູ້ຊີວິດອີ່ຫຼີ. ເບິ່ງພີ່ນ້ອງ ອອກ ອອກລູກ ອອກ ອອກ ອອກ. ເຄື່ອງປູກກໍມີສ່ຳນີ້ແຫຼະພີ່ນ້ອງ ທີ່ອ້ນອັບເດດໃຫ້ເບິ່ງເນາະ ແລ້ວກໍຊິຍາວແດ່ເດີພີ່ນ້ອງເດີ ຍາວແດ່ ກໍອົດສາເບິ່ງແຕ່ຕົ້ນຈົນຈົບໃຫ້ແດ່ເດີພີ່ນ້ອງເດີ. ເບິ່ງໜໍ່ໄມ້ເຮົາກໍຍັງອອກໜໍ່ຢູ່ເດ້ພີ່ນ້ອງເອີຍ. ເນາະ ອອກໜໍ່ອອກແກງຢູ່. ໄປລູກ ຍຳອອກ ຍຳອອກ. ໂອ້ ກຳລັງປຸງທາງພຸ້ນກະ. ອັນນີ້ກໍຕົ້ນມະຂຽບ ເອົາມາປູກໃໝ່ ຈັກຊິລອດບໍ່ລອດ ໂຕນີ້ກໍໄດ້. ອັນນີ້ກໍກົກໝາກເດື່ອ ປູກຢູ່ນີ້. ອັນນີ້ກໍຕົ້ນມະຂາມ ເບິ່ງພີ່ນ້ອງ ກົກໝາກເຜັດກໍໄດ້. ອັນນີ້ກໍກົກໝາກຂຽບພີ່ນ້ອງ ປູກຢູ່ນີ້. ຕົ້ນໝາກມ່ວງນີ້ບໍ່ເຫັນ ສົງໄສຕາຍພີ່ນ້ອງເອີຍ. ສົງໄສຕາຍ ໂອເຕ້ປູກຢູ່ໃນຫັ້ນ ຄືວ່າສອງກົກ ແລ້ວກໍປູກຢູ່ທາງຂ້າງນີ້ນຳ ບໍ່ເຫັນ. ຂ້າງເຮືອນຂ້ອຍພີ່ນ້ອງ ອັນນີ້ກໍເຮືອນ ຕີນເຮືອນເນາະພີ່ນ້ອງ ຕີນເຮືອນ ເຮືອນຂ້ອຍ ຜັກສະແງງພີ່ນ້ອງ. ຂ້າງເບື້ອງນັ້ນກໍມີຜັກສະແງງ. ນີ້ກໍຕົ້ນກະເພົາເດີພີ່ນ້ອງເດີ. ເບິ່ງພີ່ນ້ອງ ຈຸດບ່ອນເກີດ ເກີດຮອດໃນຕີນອັນເຮືອນເລີຍ. ອັນນີ້ກະໂລເນາະພີ່ນ້ອງເນາະ ຕົ້ນກະເພົາ. ບາງທ່ານຕື່ນມາກໍຫຼິ້ນລົດເລີຍ. ເອົາ ໂອເຄລະພີ່ນ້ອງເອີຍ ຄລິບນີ້ກໍລາໄປກ່ອນເດີພີ່ນ້ອງເດີ. ພໍ້ກັນຄລິບໜ້າພີ່ນ້ອງເອີຍ ຖ້າຄລິບເຮັດອີ່ຫຍັງລົງໄປ ຫຼືວ່າອ້ນເວົ້າອີ່ຫຍັງລົງໄປທີ່ມັນບໍ່ສົມຄວນ ຫຼືບໍ່ເໝາະສົມ ກໍຂໍໂທດຂໍອະໄພນຳ FC ເດີພີ່ນ້ອງເດີ. ລາໄປລະພີ່ນ້ອງ ພໍ້ກັນຄລິບໜ້າຈ້າ ບາຍ.